ສະບາຍດີທ່ານຜູ້ຟັງ, ຖ້າຫາກວ່າທ່ານແມ່ນຜູ້ໜຶ່ງທີ່ວ່າມັກປວດທ້ອງປະຈຳເດືອນ, ມື້ນີ້ຂ້າພະເຈົ້າຊິມາບອກວິທີແກ້ໄຂເມື່ອທ່ານປວດທ້ອງປະຈຳເດືອນ, ທ່ານຕ້ອງເຮັດແນວໃດ, ເຮົາຄວນປະຕິບັດຕົນແນວໃດ, ເຮົາຈຶ່ງສາມາດບັນເທົາອາການປວດທ້ອງປະຈຳເດືອນນັ້ນໄດ້ເນາະ. ເພາະວ່າແມ່ຍິງຕັ້ງແຕ່ 14 ປີຂຶ້ນໄປ ຫຼືວ່າບາງຄົນກໍ 13 ປີ ຈະມີການລົງເລືອດ ຫຼືວ່າລົງປະຈຳເດືອນທຸກໆເດືອນເນາະ. ບາງຄົນຈະເຈັບທ້ອງ ປັ້ນທ້ອງ ເວລາລົງເລືອດ ລົງປະຈຳເດືອນຫັ້ນນະ, ແຕ່ບາງຄົນກໍຈະບໍ່ເຈັບ, ບາງຄົນຈະເຈັບຫຼາຍ, ບາງຄົນຈະເຈັບໜ້ອຍ ຕ່າງກັນເນາະ, ຂຶ້ນກັບວ່າຮໍໂມນຂອງແຕ່ລະຄົນ ແລະ ສະພາບຮ່າງກາຍຂອງແຕ່ລະຄົນມັນຕ່າງກັນຫຼາຍໜ້ອຍສ່ຳໃດເນາະ. ມື້ນີ້ຂ້າພະເຈົ້າຊິມາບອກວິທີແກ້ໄຂ ແລະ ເຮົາຕ້ອງເຮັດແນວໃດຈຶ່ງຈະສາມາດຫຼຸດຜ່ອນອາການປວດທ້ອງປະຈຳເດືອນນັ້ນໄດ້ເນາະ. ໄປຟັງນຳກັນເລີຍ. ກ່ອນຈະໄປຮັບຟັງ ຊ່ວຍກົດໄລ ກົດແຊ ແລ້ວກໍຕິດຕາມຂ້າພະເຈົ້າເນາະ, ເທື່ອໜ້າຈຶ່ງຊິບໍ່ພາດວິດີໂອແບບຊີ້ນະ. ເຊິ່ງໃນນີ້ມີທັງໝົດ 12 ຂໍ້ເນາະ. ວິທີທີໜຶ່ງກໍຄືເອົາຖົງນ້ຳຮ້ອນເນາະ, ຖົງນ້ຳຮ້ອນໄຟຟ້າຫັ້ນນະ ມາປະກົບທ້ອງ, ໂປະໃສ່ທ້ອງບ່ອນທີ່ມັນປວດຫັ້ນເນາະ. ເຊິ່ງຖົງໄຟຟ້ານ້ຳຮ້ອນນັ້ນມີລັກສະນະແບບຊີ້ເນາະ, ສັ່ງຊື້ຢູ່ໃນເຟສມາຫຍັງໄດ້ເນາະ. ຖ້າຫາກວ່າຜູ້ໃດທີ່ວ່າບໍ່ມີຖົງນ້ຳອຸ່ນ ຫຼືວ່າຖົງນ້ຳຮ້ອນຫັ້ນນະ, ສາມາດເອົາແພຈຸບນ້ຳອຸ່ນເນາະ ແລ້ວມາປົກໃສ່ບ່ອນທີ່ມັນປວດຫັ້ນກໍໄດ້ເນາະ. ເພາະວ່າຄວາມຮ້ອນນັ້ນຈະສາມາດເຮັດໃຫ້ເສັ້ນເລືອດຂະຫຍາຍ ແລ້ວກະເຮັດໃຫ້ເລືອດນັ້ນໄຫຼວຽນໄດ້ດີ, ພ້ອມທັງຜ່ອນຄາຍກ້າມເນື້ອ ແລ້ວກະຫຼຸດຜ່ອນການບີບປັ້ນຂອງມົດລູກເນາະ. ມັນຈະຊ່ວຍໃຫ້ເຮົານັ້ນຫຼຸດຜ່ອນອາການປວດທ້ອງໄປໄດ້ໃນລະດັບໜຶ່ງ. ສ່ວນຂໍ້ທີສອງເນາະ ກໍຄືເຮົາຕ້ອງດື່ມນ້ຳອຸ່ນເລື້ອຍໆເນາະ, ເພາະວ່ານ້ຳອຸ່ນນັ້ນຈະສາມາດຊ່ວຍໃຫ້ເລືອດນັ້ນໄຫຼວຽນໄດ້ດີ, ພ້ອມທັງຫຼຸດຜ່ອນການກ້າມຂອງເລືອດ ຫຼືວ່າການລຶ້ມເລືອດເນາະ ແລະ ຊ່ວຍຫຼຸດຜ່ອນການປັ້ນ ແລະ ການບີບຕົວຂອງມົດລູກ ແລະ ພ້ອມທັງຫຼຸດຜ່ອນອາການເຈັບອີກດ້ວຍ. ສ່ວນວິທີທີສາມນັ້ນກໍຄື ຖ້າຫາກວ່າເຈັບຫຼາຍເກີນໄປຈົນເຮົາທົນບໍ່ໄຫວ ຫຼືວ່າຜິດຈາກປົກກະຕິຫັ້ນນະ, ເຮົາຕ້ອງໄປຖາມຢາຢູ່ຕາມຮ້ານຂາຍຢາທົ່ວໄປໄດ້ເນາະ. ສ່ວນຂໍ້ທີສີ່ນັ້ນກໍຄືຫ້າມກິນນ້ຳເຢັນ, ເພາະວ່ານ້ຳເຢັນນັ້ນຈະສາມາດເຮັດໃຫ້ເສັ້ນເລືອດນັ້ນຫົດຕົວ ແລ້ວກໍເຮັດໃຫ້ມົດລູກແຮງປັ້ນຂຶ້ນໄປອີກ. ຂໍ້ທີຫ້ານັ້ນກໍຄືເຮົາຕ້ອງກິນນ້ຳອຸ່ນເລື້ອຍໆເນາະ, ເພາະວ່ານ້ຳອຸ່ນນັ້ນຈະສາມາດຊ່ວຍໃຫ້ຮ່າງກາຍຂອງເຮົານັ້ນຜ່ອນຄາຍ ແລ້ວກໍຫຼຸດຜ່ອນອາການປັ້ນ. ຂໍ້ທີຫົກນັ້ນກໍຄືກິນນ້ຳຂີງອຸ່ນໆເນາະ, ນ້ຳຂີງອຸ່ນໆນັ້ນຈະສາມາດຊ່ວຍໃຫ້ເລືອດໄຫຼວຽນດີ ແລ້ວກໍຊ່ວຍຫຼຸດຜ່ອນອາການປັ້ນຂອງກ້າມເນື້ອ, ນັ້ນກໍຄືຫຼັກໆກໍຄືການປັ້ນບໍລິເວນທ້ອງນ້ອຍ ຫຼືວ່າມົດລູກເນາະ, ເພາະວ່າສາເຫດທີ່ພາໃຫ້ເຮົາເຈັບທ້ອງແມ່ນຍ້ອນການປັ້ນຂອງມົດລູກນັ້ນນະ. ຂໍ້ທີເຈັດນັ້ນກໍຄືເຮົາຕ້ອງກິນອາຫານທີ່ມີປະໂຫຍດ ເຊັ່ນວ່າຜັກ, ໝາກໄມ້ ແລະ ເຄື່ອງໃນສັດ. ກິນອາຫານທີ່ມີປະໂຫຍດໄປບຳລຸງລ້ຽງ, ເພາະວ່າຊ່ວງໄລຍະນັ້ນແມ່ນຊ່ວງໄລຍະທີ່ເຮົາເສຍເລືອດເນາະ, ເຮົາຕ້ອງກິນອາຫານທີ່ມີປະໂຫຍດ ແລະ ສະອາດ ເພື່ອເຮັດໃຫ້ຮ່າງກາຍເຮົານັ້ນແຂງແຮງ ແລະ ກະທົດແທນເລືອດທີ່ເຮົາເສຍໄປໃນແຕ່ລະເດືອນເນາະ. ຂໍ້ທີແປດນັ້ນກໍຄືເຮົາຕ້ອງນຸ່ງເຄື່ອງຫຼວມໆໄວ້ເນາະ, ເພາະວ່າຖ້າຫາກວ່າເຮົາເຈັບທ້ອງແລ້ວເຮົາຍັງນຸ່ງເຄື່ອງຮັດ ມັນຊິແຮງເຮັດໃຫ້ເຮົານັ້ນຂັດ ແລ້ວກໍຮູ້ສຶກອຶດອັດເນາະ. ສ່ວນຂໍ້ທີເກົ້ານັ້ນກໍຄືເຮົາຕ້ອງຫາກິດຈະກຳເບົາໆເຮັດເນາະ, ເຮົາບໍ່ຕ້ອງມຸດຢູ່ໃນຫ້ອງຟັງແຕ່ຄວາມເຈັບຢ່າງດຽວເນາະ, ເພາະວ່າຖ້າຫາກວ່າເຮົາບໍ່ເຮັດຫຍັງເລີຍນະ ເຮົາຊິມີແຕ່ນອນຟັງແຕ່ຄວາມເຈັບ, ເຮົາຊິຮູ້ສຶກເຈັບຢູ່ຕະຫຼອດເນາະ, ເຮົາຈະຮູ້ສຶກລືມອາການເຈັບນັ້ນໄປໃນບາງຄັ້ງຄາວເນາະ. ກິດຈະກຳທີ່ເຮົາຈະເຮັດນັ້ນຕ້ອງເປັນກິດຈະກຳທີ່ວ່າເຮົາມັກ ແລ້ວກໍເປັນກິດຈະກຳເບົາໆ ເຊັ່ນ ເບິ່ງໜັງບໍ ຫຼືວ່າຟັງເພງ ຫຼືວ່າອ່ານໜັງສືຕ່າງໆທີ່ຕົວເອງມັກ ຫຼືວ່າຫຼິ້ນໂຍຄະເນາະ, ແຕ່ວ່າຫ້າມເຮັດວຽກໜັກເກີນໄປ. ຂໍ້ທີ 10 ນັ້ນກໍຄືເຮົາຕ້ອງຍ່າງອອກກຳລັງກາຍໄປໆມາໆເນາະ, ຍ່າງເບົາໆເນາະ. ສ່ວນຂໍ້ທີ 11 ເນາະ ເຮົາຕ້ອງນອນຫຼັບພັກຜ່ອນໃຫ້ພຽງພໍ, ຢ່າງໜ້ອຍຕ້ອງແມ່ນ 6 ຫາ 8 ຊົ່ວໂມງຕໍ່ມື້ເນາະ, ເພາະວ່າເມື່ອເຮົານອນພັກຜ່ອນພຽງພໍແລ້ວ ມັນຈະສາມາດເຮັດໃຫ້ຮ່າງກາຍເຮົານັ້ນແຂງແຮງ. ເມື່ອຮ່າງກາຍເຮົາແຂງແຮງ ເຮົາກໍຈະສາມາດຕ້ານກັບອາການເຈັບທ້ອງນັ້ນໄດ້ລະ. ຂໍ້ທີ 12 ນັ້ນກໍຄືຕ້ອງໄປຫາໝໍ ຖ້າຫາກວ່າຮູ້ສຶກວ່າອາການເຈັບນັ້ນບໍ່ດີຂຶ້ນຫຼັງຈາກທີ່ກິນຢາໄປແລ້ວຫັ້ນນະ, ແລ້ວກະຮູ້ສຶກວ່າອາການເຈັບນັ້ນຜິດຈາກປົກກະຕິທີ່ເຮົາເຄີຍເຈັບ, ເຮົາຕ້ອງໄປຫາທ່ານໝໍເນາະ. ມາຮອດນີ້ໝົດພຽງເທົ່ານີ້ເນາະ, 12 ວິທີໃນການຫຼຸດຜ່ອນ ຫຼືວ່າແກ້ໄຂອາການປວດທ້ອງປະຈຳເດືອນໃນແມ່ຍິງເນາະ. ວິດີໂອຕໍ່ໄປຈະມາບອກວ່າເຈັບທ້ອງປະຈຳເດືອນແບບໃດ ລັກສະນະໃດ ຈຶ່ງຕ້ອງໄປຫາທ່ານໝໍເນາະ. ກົດຕິດຕາມໄວ້ເລີຍນະ ເພື່ອຈະບໍ່ພາດວິດີໂອຕໍ່ໄປນະ. ຖ້າຫາກວ່າທ່ານມັກວິດີໂອແບບຊີ້ ຊ່ວຍກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຂ້າພະເຈົ້າ ເພື່ອເປັນກຳລັງໃຈໃນການເຮັດວິດີໂອຕໍ່ໄປນະ. ພົບກັນໃໝ່ວິດີໂອຕໍ່ໄປນະ. ຂໍຂອບໃຈ.